ຊາຊົນປະຕິວັດລາວແມ່ນພັກການເມືອງທີ່ເຂັ້ມແຂງໜັກແໜ້ນ, ນຳພາປວງຊົນລາວທັງຊາດປະຕິບັດສອງໜ້າທີ່ຍຸດທະສາດ ຄືປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ແລະ ເນື່ອງໃນໂອກາດວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ຫຼາຍພາກສ່ວນ, ເວົ້າລວມເວົ້າສະເພາະກໍແມ່ນໃນຖັນແຖວກອງທັບເຮົາ ກໍໄດ້ພ້ອມກັນສຸມໃສ່ຜົນງານດ້ານຕ່າງໆ ເພື່ອຄຳນັບຮັບຕ້ອນວັນສຳຄັນດັ່ງກ່າວ. ແລະ ມື້ນີ້ທາງທີມງານລາຍການໂທລະພາບກອງທັບປະຊາຊົນລາວຂອງພວກເຮົາກໍໄດ້ມາສຳພາດຫົວໜ້າການທະຫານວິທະຍາຄານເຕັກນິກການທະຫານ, ເຊິ່ງວ່າປັດຈຸບັນນີ້ເຮົາກໍໄດ້ຢູ່ກັບເພິ່ນແລ້ວ. ສະບາຍດີ. ເຈົ້າ, ສະບາຍດີ. ເຈົ້າ, ກ່ອນອື່ນໝົດຢາກໃຫ້ສະຫາຍເລົ່າຄືນໂດຍຫຍໍ້ກ່ຽວກັບທີ່ຕັ້ງພາລະບົດບາດຂອງວິທະຍາຄານເຕັກນິກການທະຫານວ່າມີຄືແນວໃດແດ່ເຈົ້າ? ເຈົ້າ, ວິທະຍາຄານເຕັກນິກການທະຫານແມ່ນກົມກອງໜຶ່ງທີ່ຂຶ້ນກັບກະຊວງປ້ອງກັນປະເທດ, ເຈົ້າ, ຢູ່ພາຍໃຕ້ການນຳພາບັນຊາໂດຍກົງຮອບດ້ານຂອງກະຊວງປ້ອງກັນປະເທດ, ໃຕ້ການຊີ້ນຳຄຸ້ມຄອງຂອງກົມໃຫຍ່ເຕັກນິກກອງທັບ ດ້ານວຽກງານເຕັກນິກ, ເປັນສະຖາບັນສຶກສາອົບຮົມ ກໍ່ສ້າງບຳລຸງນາຍ ແລະ ພົນທະຫານວິຊາການເຕັກນິກ ແລະ ຄົ້ນຄວ້າວິທະຍາສາດດ້ານເຕັກນິກການທະຫານໃນກອງທັບເຮົາ. ເຈົ້າ. ວິທະຍາຄານເຕັກນິກການທະຫານແມ່ນສະຖາບັນສຶກສາອົບຮົມ ກໍ່ສ້າງບຳລຸງພະນັກງານວິຊາສະເພາະເຕັກນິກຂອງບັນດາກົມກອງເຫຼົ່າຮົບ ຂັ້ນວິທະຍາໄລ, ມະຫາວິທະຍາໄລ ແລະ ກ້າວໄປເຖິງການກໍ່ສ້າງຂັ້ນປະລິນຍາໂທ, ປະລິນຍາເອກ, ໂດຍໄດ້ນຳໃຊ້ຫຼັກສູດການຮຽນການສອນມາດຕະຖານຂອງກະຊວງສຶກສາທິການ ແລະ ກິລາ, ເຈົ້າ, ກໍຄືຂອງກົມວິຊາສະເພາະທີ່ກ່ຽວຂ້ອງຂອງກອງທັບເຮົາ. ເຈົ້າ. ວິທະຍາຄານເຕັກນິກການທະຫານ ມີໜ້າທີ່ອົບຮົມກໍ່ສ້າງພະນັກງານວິຊາສະເພາະເຕັກນິກ ນັບແຕ່ຊັ້ນກາງຂຶ້ນໄປ ເພື່ອຮັບໃຊ້ເປັນວິຊາການໃນບັນດາກົມກອງເຫຼົ່າຮົບ ທີ່ມາຈາກກຳລັງຫຼວງ, ກຳລັງທ້ອງຖິ່ນໃນທົ່ວກອງທັບ. ພ້ອມນີ້ກໍຍັງໄດ້ຈັດຕັ້ງບຳລຸງພະນັກງານວິຊາສະເພາະ, ມີໜ້າທີ່ອົບຮົມກໍ່ສ້າງພະນັກງານວິຊາສະເພາະເຕັກນິກ ນັບແຕ່ຊັ້ນກາງຂຶ້ນໄປ ເພື່ອຮັບໃຊ້ວິຊາການໃນບັນດາກົມກອງເຫຼົ່າຮົບ ທີ່ມາຈາກກຳລັງຫຼວງ ແລະ ກຳລັງທ້ອງຖິ່ນໃນທົ່ວກອງທັບ. ພ້ອມນີ້ກໍຍັງໄດ້ຈັດຕັ້ງບຳລຸງພະນັກງານວິຊາສະເພາະທີ່ບໍ່ມີເງື່ອນໄຂກໍ່ສ້າງໄລຍະຍາວ, ເຈົ້າ, ຫຼື ບຳລຸງພະນັກງານວິຊາສະເພາະຈຳເພາະຂອງເຫຼົ່າຮົບທີ່ມີຄວາມຈຳເປັນຕາມການຊີ້ນຳຂອງກົມໃຫຍ່ເຕັກນິກ ແລະ ກະຊວງປ້ອງກັນປະເທດ. ເຈົ້າ, ແລະ ເນື່ອງໃນໂອກາດວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ທາງວິທະຍາຄານເຕັກນິກການທະຫານຂອງພວກເຮົາໄດ້ສຸມໃສ່ສ້າງຂະບວນການດ້ານໃດແດ່ ເພື່ອຄຳນັບຮັບຕ້ອນວັນສຳຄັນດັ່ງກ່າວເຈົ້າ? ເພື່ອກະກຽມຄຳນັບຮັບຕ້ອນວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ກໍຄືວັນສະຖາປະນາ ສປປ ລາວ ຄົບຮອບ 50 ປີ ແລະ ວັນຄ້າຍວັນເກີດຂອງລຸງປະທານໄກສອນ ພົມວິຫານ ຄົບຮອບ 105 ປີ. ເຈົ້າ. ວິທະຍາຄານເຕັກນິກການທະຫານຂອງພວກເຮົາກໍໄດ້ຈັດຕັ້ງຂະບວນການຕ່າງໆ ຢ່າງເອກອ້າງທະນົງໃຈ, ເປັນຕົ້ນແມ່ນຂະບວນການແຂ່ງຂັນຮັກຊາດ ແລະ ພັດທະນາ, ຂະບວນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ, ຂະບວນການກໍ່ສ້າງນັກຮົບວັດທະນະທຳ, ກົມກອງວັດທະນະທຳ, ກົມກອງສາມປອດ, ຂະບວນການອອກແຮງງານລວມໝູ່, ອະນາໄມຄ້າຍຄູໃຫ້ຂຽວສົດງົດງາມ, ແລ້ວກໍຍັງມີຂະບວນການຂອງຊາວໜຸ່ມ, ແມ່ຍິງ, ຂະບວນການແຂ່ງຂັນກວດສອບສິລະປະນັກຮ້ອງສຽງດີ, ເຈົ້າ, ຂະບວນການສອນດີຮຽນເກັ່ງ ແລະ ຂະບວນການແຂ່ງຂັນກິລາມວນຊົນອື່ນໆ ໄດ້ມີບັນຍາກາດທີ່ຟົດຟື້ນພາຍໃນກົມກອງ ເພື່ອເປັນການຄຳນັບຮັບຕ້ອນວັນສຳຄັນຂອງຊາດຂອງພັກດັ່ງກ່າວ ໃຫ້ມີເນື້ອໃນ ແລະ ຄວາມໝາຍເລິກເຊິ່ງຢ່າງກວ້າງຂວາງ. ເຈົ້າ, ແລະ ທ້າຍນີ້ຢາກໃຫ້ສະຫາຍສະແດງຄວາມຮູ້ສຶກ ແລະ ເລົ່າຄືນໂດຍຫຍໍ້ກ່ຽວກັບຜົນງານ, ຄຸນງາມຄວາມດີ ແລະ ມູນເຊື້ອຂອງການກຳເນີດເຕີບໃຫຍ່ຂະຫຍາຍຕົວຂອງວັນສ້າງຕັ້ງພັກປະຊາຊົນປະຕິວັດລາວ. ຂໍຮຽນເຊີນ. ເຈົ້າ. ຕັ້ງແຕ່ໄດ້ກຳເນີດເກີດຂຶ້ນ, ພັກປະຊາຊົນປະຕິວັດລາວໄດ້ສືບທອດພາລະກິດອັນມີກຽດສະຫງ່າຂອງພັກຄອມມູນິດອິນໂດຈີນ, ໄດ້ຮັບເອົາພາລະກຳປະຫວັດສາດແຫ່ງການນຳພາຂະບວນການຕໍ່ສູ້ຂອງປະຊາຊົນລາວອັນແສນຫຍຸ້ງຍາກລຳບາກ, ແຕ່ສະຫງ່າລາສີທີ່ສຸດ. ພັກປະຊາຊົນປະຕິວັດລາວນຳພາປະຊາຊົນລາວບັນດາເຜົ່າຕ້ານລັດທິລ່າເມືອງຂຶ້ນແບບເກົ່າ ແລະ ໃໝ່ ເພື່ອກອບກູ້ເອົາປະເທດຊາດຫຼຸດພົ້ນອອກຈາກການເປັນຫົວເມືອງຂຶ້ນຂອງຈັກກະພັດຕ່າງດ້າວ ເປັນເວລາຍາວນານກວ່າເຄິ່ງສະຕະວັດ. ມັນໄດ້ຕິດພັນກັບການກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວຂອງພັກປະຊາຊົນປະຕິວັດລາວຕະຫຼອດມາ. ພັກປະຊາຊົນປະຕິວັດລາວໄດ້ກຳເນີດເກີດຂຶ້ນ ແມ່ນຜົນຂອງການສົມທົບລະຫວ່າງລັດທິມາກເລນິນກັບຂະບວນການຕໍ່ສູ້ຂອງຊົນຊັ້ນກຳມະກອນ ແລະ ຂະບວນການຮັກຊາດຂອງປະຊາຊົນລາວບັນດາເຜົ່າ. ເຈົ້າ. ໃນການຕໍ່ສູ້ຍາດເອົາໄຊຊະນະ, ເອົາເອກະລາດອະທິປະໄຕມາໃຫ້ປວງຊົນລາວທັງຊາດ. ພາຍຫຼັງສຳເລັດການປະຕິວັດຊາດປະຊາທິປະໄຕ 1975 ພັກປະຊາຊົນປະຕິວັດລາວໄດ້ກາຍເປັນພັກກຳອຳນາດ. ນັ້ນແມ່ນໝາກຜົນຂອງການຕໍ່ສູ້ຫຼາຍສິບປີຂອງພັກ ແລະ ປະຊາຊົນລາວບັນດາເຜົ່າ. ນັບແຕ່ພັກໄດ້ສ້າງຕັ້ງຂຶ້ນໃນວັນທີ 22 ມີນາ 1955 ກໍໄດ້ຜ່ານການເສຍສະຫຼະຂອງພະນັກງານສະມາຊິກພັກ ແລະ ປະຊາຊົນລາວ ບໍ່ຈັກວ່າເທົ່າໃດສະຫາຍ ເຈົ້າ. ທີ່ໄດ້ລົ້ມລົງ ແລ້ວກໍລຸກຂຶ້ນ ຈົນສາມາດຍາດເອົາອຳນາດການປົກຄອງມາໄດ້. ພັກໄດ້ນຳພາປະຊາຊົນລາວບັນດາເຜົ່າຈັດຕັ້ງປະຕິບັດສອງໜ້າທີ່ຍຸດທະສາດ ຄືປົກປັກຮັກສາ ແລະ ສ້າງສາປະເທດຊາດ ເປັນເວລາ 70 ປີ ເຈົ້າ ແຫ່ງການນຳພາພາລະກິດປະຕິວັດ ແລະ ປ່ຽນແປງໃໝ່ຮອບດ້ານ ໂດຍມີຫຼັກການຂອງພັກ. ວັນທີ 22 ມີນາ 2025 ນີ້ ເຈົ້າ ແມ່ນວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີພໍດີ ເປັນຂີດໝາຍສຳຄັນທາງປະຫວັດສາດ ແລະ ການເມືອງຂອງພັກເຮົາ. ພວກເຮົາໄດ້ຮັບຮູ້ວ່າພັກປະຊາຊົນປະຕິວັດລາວເປັນກອງນຳໜ້າ ແລະ ແມ່ນການຈັດຕັ້ງການເມືອງສູງສຸດຂອງຊົນຊັ້ນກຳມະກອນ ແລະ ສະຫະພັນແຮງງານລາວບັນດາເຜົ່າ. ເຈົ້າ. ແມ່ນພັກທີ່ໄດ້ມີການຂະຫຍາຍຕົວ ແລະ ເຕີບໃຫຍ່ໃນຂະບວນການຂອງມະຫາຊົນ, ແມ່ນພັກທີ່ມາຈາກປະຊາຊົນ ເພື່ອຜົນປະໂຫຍດຂອງປະຊາຊົນ ໂດຍແມ່ນປະຊາຊົນເປັນເຈົ້າ. ຕະຫຼອດ 70 ປີຜ່ານມາ, ພັກປະຊາຊົນປະຕິວັດລາວ ເປັນຜູ້ກໍ່ສ້າງ, ສຶກສາອົບຮົມກອງທັບໃຫ້ມີຄວາມເຕີບໃຫຍ່ເຂັ້ມແຂງດ້ານຈຳນວນ ແລະ ຄຸນນະພາບ. ເຈົ້າ. ກໍ່ສ້າງກອງທັບເປັນກອງທັບປະຕິວັດ ມີແບບແຜນທັນສະໄໝ. ພັກເຮົາຍາມໃດກໍເປັນຫ່ວງເປັນໃຍໃນການສ້າງ ແລະ ປັບປຸງຂະແໜງການເຕັກນິກໃຫ້ສາມາດເຊື່ອມໂຍງກັບສາກົນ ແລະ ສ້າງຄວາມເຂັ້ມແຂງໃຫ້ແກ່ກຳລັງປະກອບອາວຸດເວົ້າລວມ, ເວົ້າສະເພາະ ແລະ ແມ່ນຂະແໜງການເຕັກນິກການທະຫານ ໃຫ້ມີຄວາມເຂັ້ມແຂງທັນສະໄໝໃນເງື່ອນໄຂໃໝ່. ພັກລັດຖະບານຍັງໄດ້ກຳນົດວ່າ ກຳລັງປະກອບອາວຸດບໍ່ພຽງແຕ່ເຮັດສອງໜ້າທີ່ຍຸດທະສາດ ຄືປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ຮັບປະກັນຄວາມມີສະຖຽນລະພາບທາງດ້ານການເມືອງເທົ່ານັ້ນ, ແຕ່ກອງທັບຍັງຕ້ອງສ້າງເປັນກົມກອງທີ່ປອດໃສ, ເຂັ້ມແຂງ, ໜັກແໜ້ນ ແລະ ເສີມສ້າງວຽກງານເຕັກນິກ, ເຕັກໂນໂລຊີການທະຫານໃຫ້ເຂັ້ມແຂງທັນສະໄໝ, ມີຄວາມໜັກແໜ້ນທາງດ້ານການເມືອງ, ເຂັ້ມແຂງທາງການຈັດຕັ້ງ ແລະ ມືອາຊີບທາງດ້ານວຽກງານວິຊາການຕື່ມອີກ. ເຈົ້າ. ເຈົ້າ ແລະ ທ້າຍນີ້ເນາະ ຢາກໃຫ້ສະຫາຍສະແດງຄວາມຮູ້ສຶກ ແລະ ອວຍພອນການນຳພັກລັດຕໍ່ກັບວັນສຳຄັນດັ່ງກ່າວ. ຂໍຮຽນເຊີນ. ຂ້າພະເຈົ້າມີຄວາມຮູ້ສຶກເອກອ້າງທະນົງໃຈເປັນຢ່າງສູງ ທີ່ພັກປະຊາຊົນປະຕິວັດລາວໄດ້ອົບຮົມບົ່ມສອນ, ຊ່ວຍເຫຼືອ, ກໍ່ສ້າງ ແລະ ໃຫ້ຄວາມໄວ້ເນື້ອເຊື່ອໃຈຕະຫຼອດມາ, ໄດ້ເປັນສ່ວນໜຶ່ງໃນການປະກອບສ່ວນສ້າງພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ຂໍຈາລຶກບຸນຄຸນ ແລະ ຂໍຊົມເຊີຍຕໍ່ການຈັດຕັ້ງພັກ ໄດ້ນຳພາປະເທດຊາດ ໃຫ້ມີຄວາມຈະເລີນຮຸ່ງເຮືອງກ້າວໜ້າຕາມແຕ່ລະຍຸກສະໄໝ. ເນື່ອງໃນໂອກາດວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີນີ້, ຂ້າພະເຈົ້າໃນນາມຄະນະພັກ, ຄະນະອຳນວຍການວິທະຍາຄານເຕັກນິກການທະຫານ ຂໍສະແດງຄວາມຮູ້ບຸນຄຸນຢ່າງລົ້ນເຫຼືອມາຍັງພັກປະຊາຊົນປະຕິວັດລາວ ທີ່ໄດ້ກໍ່ຕັ້ງ, ສຶກສາອົບຮົມ, ນຳພາປະເທດຊາດເວົ້າລວມ, ໂດຍສະເພາະແມ່ນກຳລັງປະກອບອາວຸດ ໃຫ້ເຕີບໃຫຍ່ເຂັ້ມແຂງໃນທຸກດ້ານ, ເຮັດສຳເລັດທຸກໜ້າທີ່ທີ່ພັກ, ລັດ ແລະ ປະຊາຊົນມອບໝາຍໃຫ້. ໃນໂອກາດອັນມີຄວາມໝາຍສຳຄັນນີ້, ຂ້າພະເຈົ້າຂໍອວຍພອນໄຊອັນປະເສີດມາຍັງບັນດາການນຳພັກລັດ, ການນຳກະຊວງປ້ອງກັນປະເທດ, ພະນັກງານປະຕິວັດ, ອາວຸໂສບຳນານ, ສະມາຊິກພັກ, ນັກຮົບໃນທົ່ວກອງທັບ, ຕະຫຼອດຮອດປະຊາຊົນບັນດາເຜົ່າ, ຈົ່ງມີສຸຂະພາບເຂັ້ມແຂງ, ມີຄວາມຜາສຸກ, ເຮັດສຳເລັດທຸກໜ້າທີ່ທີ່ການຈັດຕັ້ງ ແລະ ປະຊາຊົນມອບໝາຍໃຫ້. ຊົມເຊີຍວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີຢ່າງສຸດໃຈ. ເຈົ້າ, ຂໍຂອບໃຈ. ທ່ານຜູ້ຊົມ ແລະ ທີ່ຜ່ານໄປນັ້ນກໍແມ່ນການໃຫ້ສຳພາດຂອງສະຫາຍພົນຈັດຕະວາ ປະລິນຍາເອກ ຟອງສະໝຸດ ພົນທິລາດ ຫົວໜ້າການທະຫານວິທະຍາຄານເຕັກນິກການທະຫານ ຕໍ່ກັບມູນເຊື້ອການກຳເນີດເຕີບໃຫຍ່ຂະຫຍາຍຕົວຂອງວັນສ້າງຕັ້ງພັກປະຊາຊົນປະຕິວັດລາວ ຕະຫຼອດໄລຍະ 70 ປີທີ່ຜ່ານມາ. ແລະ ທ້າຍນີ້ກໍຕ້ອງຂໍຂອບໃຈສະຫາຍທີ່ສະຫຼະເວລາໃຫ້ສຳພາດກັບທາງລາຍການຂອງພວກເຮົາໃນມື້ນີ້. ທ່ານຜູ້ຊົມ, ມາຮອດນີ້ເວລາຂອງທາງລາຍການໂທລະພາບກອງທັບກໍໄດ້ໝົດເວລາພຽງເທົ່ານີ້. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ສຳລັບມື້ນີ້ລາທ່ານຜູ້ຊົມໄປກ່ອນ. ສະບາຍດີ.